ໂລ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານເດີ. ສະບາຍດີໂມເນ່ເດີລູກເດີ. ສະບາຍດີ. ໂອ້ ແມ່ກໍຍັງກຳລັງໃສ່ແພມເພີດໃຫ້ ນຸ່ງສົ້ງໃຫ້ ນຸ່ງສົ້ງໃຫ້. ອີຫຼ້າຮ້ອນນະລູກເນາະ. ໂມເນ່ກໍ ອີຫຼ້າຮ້ອນ ຢາກໄປນຳ. ທັກທາຍສະບາຍດີທຸກຄົນທຸກທ່ານເດີ ທຸກຄົນ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດນຳເນາະທຸກຄົນເນາະ. ກະຍິນດີຕ້ອນຮັບທຸກທ່ານເນາະ ເຂົ້າສູ່ຊ່ອງຢູທູບຕຸສິດປັນສຸກເດີ. ມື້ນີ້ຕຸສິດກະກັບເມຍກຳລັງເດີນທາງ ກຳລັງເດີນທາງໄປຝາກເຄື່ອງ ຝາກເຄື່ອງ ຝາກເຄື່ອງ ຝາກອູ່ໄປໃຫ້ພີ່ນ້ອງທາງໄຊຍະ ພີ່ນ້ອງເອີຍເນາະ. ເພາະວ່ານ້ອງໂມເນ່ບໍ່ໄດ້ໃຊ້ແລ້ວເດ້ ນ້ອງໂມເນ່ບໍ່ໄດ້ໃຊ້ແລ້ວ ມີຫຼານນ້ອຍເກີດໃໝ່ຢູ່ທາງໄຊຍະ ກໍເລີຍຝາກຂຶ້ນໄປໃຫ້ເພິ່ນຢູ່ພຸ້ນເນາະ. ແລ້ວກະມື້ນີ້ກະຂໍມີໂອກາດເນາະ ພໍດີຂໍອະນຸຍາດຖ່າຍຄລິບເລີຍພີ່ນ້ອງເອີຍ ໃຫ້ທຸກຄົນເບິ່ງ ຢ້ານລືມຄຳເວົ້ານະ ວ່າໄດ້ຊິຖ່າຍແລ້ວມັນຊິລືມເດ້. ໂມເນ່ ໂມເນ່ເອີຍ ໃສລູກ ຍິ້ມໂມເນ່ ສະບາຍດີປ້າລຸງ ຍິ້ມລູກ ຍິ້ມ ສະບາຍດີ ຍິ້ມ. ໂມເນ່ຂີ່ລົດ ມັກຂີ່ລົດເດ້ທຸກຄົນ. ເດ້ໆໆ ຍິ້ມ ເຫັນໜ້າຍິ້ມ ອີຫຼ້າມັກໄປຢູ່ໃນທ້ອງພຸ້ນນະລູກເນາະ. ຄະແນນເວົ້າອັນບືນໆ ບືນໆ ນີ້ກໍດີໃຈແຫຼະ ບືນໆ ບືນໆ. ແລ້ວກະທີ່ຄືນວານນີ້ຕຸສິດກະຖ່າຍຄລິບຫັ້ນນະທຸກຄົນ ຖ່າຍຄລິບທີ່ວ່າແຈ້ງຂ່າວວ່າ ຢືນຢັນເນາະວ່າຈະຊ່ອຍນ້ອງມະນາວໃນການຕໍ່ຢາກິນພີ່ນ້ອງ ຢືນຢັນ ທາງແມ່ຂອງຕຸສິດນີ້ແຫຼະເນາະ ທາງຍາຍສອນລາວກະລຸຕົນຊາດ ວ່າຊັ້ນໆເນາະ. ຢ້ຳອີກເທື່ອໜຶ່ງ ບໍ່ໄດ້ແມ່ນຍາດຕິໂຫໂຫຕິກາບໍ່ ພີ່ຊ່າງເຂົາເອີ້ນ ບໍ່ໄດ້ແມ່ນວ່າຍາດຕິພີ່ນ້ອງໃນສາຍເລືອດແທ້ໆເດ້ພີ່ນ້ອງ ພຽງແຕ່ສົງສານ ແລະກະອີ່ຕົນນ້ອງມະນາວທີ່ມາຂໍຄວາມຊ່ວຍເຫຼືອເນາະ. ກະຢືນຢັນວ່າບໍ່ໄດ້ຂ້າມໜ້າຂ້າມຕາຜູ້ໃດພີ່ນ້ອງເອີຍເນາະ. ຄືຕອນນີ້ຕຸສິດກະຍັງບໍ່ໄດ້ໄປ ຍັງບໍ່ໄດ້ໄປຕໍ່ຢາດອກເນາະ ມັນຍັງບໍ່ຮອດເວລາ ເພາະວ່າຍັງຖ້າຂາຍຮຳ ຂາຍຮຳກະພັງເບິ່ງມື້ອື່ນມື້ຮືແຫຼະ ມີລູກຄ້າໂທມາແລ້ວທຸກຄົນ ລູກຄ້າໂທມາແລ້ວວ່າຕ້ອງການຮຳຫັ້ນແຫຼະ ແລ້ວກະກຳລັງຊິຈັດຮຳສົ່ງ ແລ້ວກະຊິໄປມຸກ ກະຊິເອົາຊອງຢາ ວ່າຊິລົງໄປເອົາມື້ໃດກະຄາວຽກ ຄືມື້ນີ້ແຫຼະວ່າຊິໄປເອົາ ກະຊິໄດ້ພາເມຍອອກໄປຝາກເຄື່ອງຢູ່ນອກຈັ່ງຊີ້ນະທຸກຄົນ ກະເລີຍວ່າພັງເບິ່ງມື້ອື່ນຊິໄປເອົານຳນ້ອງມະນາວຢູ່ເຮືອນ ຢູ່ເຮືອນນ້ອງມະນາວ ເລື່ອງຊອງຢາເນາະ ກະຊິເອົາຢາໄປຍື່ນ. ຄັນວ່າ ຄິດຢູ່ເດ້ພີ່ນ້ອງ ຄັນວ່າຂາຍຮຳໄດ້ເງິນຫຼາຍ ອີ່ແມ່ຈັກວ່າອີ່ແມ່ຊິພາເພິ່ນໄປນຳບໍ່ຈັກເນາະ ຫຼືວ່າແນວໃດກະ ຫາກເບິ່ງນ້ອງມະນາວນະ ຄືຊິຢາກໄປ ຢາກໄປທ່ຽວແຫຼະເນາະ ແຕ່ວ່າມັນເວົ້າເລື່ອງຄ່າໃຊ້ຈ່າຍທຸກຄົນເອີຍເນາະ. ເຮົາກະ ຕຸສິດກັບຄອບຄົວກະບໍ່ໄດ້ແມ່ນຄົນລ່ຳຄົນລວຍເນາະ ຫາເງິນກະດ້ວຍຄວາມສຸດຈະລິດ ຄ້າຂາຍຖືກຕ້ອງເນາະ ບໍ່ໄດ້ໄປຕົວະ ໄປຫຼອກລວງເອົາເງິນຜູ້ໃດພີ່ນ້ອງເອີຍ. ຟັງເບິ່ງວ່າຊິເປັນແນວໃດ ແຕ່ຢືນຢັນວ່າຈະຊ່ອຍນ້ອງມະນາວຊື້ຢາກິນເນາະ ທຸກຄົນເນາະ ແນ່ນອນ. ບໍ່ຮູ້ວ່າຊິຕໍ່ເທົ່າໃດ ບາງທີກະຊິຕໍ່ 2000 ຄືອີ່ແມ່ບອກ ບາງທີກະຕໍ່ເທົ່າໃດ 1000 ຫຼືວ່າ 3000 4000 ເຮົາກະຍັງບໍ່ແນ່ໃຈ ແລະຊິແຈ້ງບອກ ເພາະວ່າຢາເທົ່າທີ່ຕຸສິດໄດ້ຖາມເອື້ອຍແລ້ວ ເອື້ອຍກຶມນະ ເອື້ອຍຕຸສິດນະ ເພິ່ນກະເວົ້າວ່າມັນມີຂໍ້ມູນຢູ່ແລ້ວເດ້ ຊື່ນ້ອງມະນາວນະ ມີຂໍ້ມູນຢູ່ແລ້ວ ບໍ່ຕ້ອງຫ່ວງເນາະ ເພາະວ່າຂຽນ ຊື່ ຫຼືພິມຊື່ນ້ອງມະນາວ ເຂົ້າໄປມັນກໍຂຶ້ນມາໂລດດອກເນາະ ບໍ່ຕ້ອງເປັນຫ່ວງ. ລົດກໍຢາກກົງແງກ ກົງແງກ ກົງແງກແດ່ເດີທຸກຄົນ ເພາະວ່າທາງມັນໂຄ້ງເນາະ ຕ້ອງເຂົ້າໃຈເນາະ. ເອົາ ໃຫ້ເລື້ອຍໆ. ຍັງເລື່ອງໃດອີກບາດນີ້ ທີ່ອອກມາເວົ້າ ແລ້ວກະກ່ຽວກັບຄອມເມັນ ຄອມເມັນນີ້ ທຸກໆຄອມເມັນນີ້ຖືວ່າ ໂອ້ຍ ຄອມເມັນ ມີແຕ່ຄອມເມັນດີ ບໍ່ຕ້ອງສົນໃຈວ່າຕຸສິດລຸຍ ລຸຍ ລຸຍ ບໍ່ຕ້ອງສົນໃຈເນາະ. ເຮົາຊ່ອຍດ້ວຍຄວາມຈິງໃຈ ຊ່ອຍນ້ອງມະນາວດ້ວຍຄວາມດູຕົນສົງສານ ດ້ວຍຄວາມຮັກແພງ ແລ້ວກໍເປັນຫ່ວງ ລຸຍ ບໍ່ຕ້ອງສົນ. ຂອບມົກຂອບໃຈຫຼາຍໆ 99.999%. ຄຸມື້ນີ້ຕຸສິດບໍ່ໄດ້ຄິດຫຍັງຫຼາຍໃດໆ ພີ່ນ້ອງ ຕຸສິດບໍ່ໄດ້ຄິດຫຍັງຫຼາຍແຫຼະ ເພາະວ່າຕຸສິດກະຄືຖ່າຍນ້ອງມະນາວນີ້ ຢືນຢັນເລີຍວ່າ ຄືທຸກຄົນເຫັນລາວມາຫາເອງ ແລ້ວກະລາວຂໍຄວາມຊ່ວຍເຫຼືອນຳ ແລ້ວກະອີກຢ່າງມັນໃກ້ເນາະເອີຍ. ແມ່ນ. ມັນໃກ້ ບ້ານດຽວກັນນະ ເວົ້າງ່າຍໆຊະ ຈຸ ຍ່າງໄປກໍຮອດ ຄາວດຽວກໍຮອດ ຫຼືວ່າຂີ່ລົດໄປກໍຮອດ ແຕ່ກໍຍ່າງໄປກໍບໍ່ແມ່ນວ່າຄາວດຽວໄດ້ ກໍໄກເຕີບຢູ່. ນ້ອງມະນາວຢູ່ບ້ານໃຕ້ເດ້ ລຸຕົນຊາດ ຊ່ອຍບ້ານອື່ນກໍຍັງຊ່ອຍນະ ຕຸສິດຄິດຫັ້ນນະ ຊ່ອຍບ້ານອື່ນ ຊ່ອຍຄົນອື່ນ ຕຸສິດກໍຍັງເຄີຍຊ່ອຍໄປຊ່ອຍມາ ເຫາະຫອບໃກ້ໄກໄປມາເບິດ ຜູ້ເຊໂປນກໍຍັງເຄີຍໄປ ເອົານັ້ນໄປແຈກ ໄປນອນຢູ່ຊອກຢູ່ເຊ ກັບທີມງານຮ້ານຂາຍຄຳແມ່ເພັນສຸກ ສາຂາ 2 ບໍ່ ຫຼືສາຂາ 3? ສາຂາ 3. ສາຂາ 3 ຢູ່ເຊໂນນີ້ ແລ້ວກະໂຮງແຮມພົງຜາສຸກ ແລ້ວກະຮ້ານຄຳເພັນສຸກ ແຕ່ກີ້ ຕຸສິດກໍຍັງໄປ ໃກ້ໄກກໍໄປມາເບິດແລ້ວນະ ໃຕ້ກໍໄປແລ້ວ ເໜືອກໍໄປແລ້ວ ຍັງບໍ່ໄດ້ຮອດແຕ່ເມືອງນອງ ຕັ້ງແຕ່ເຮັດຢູທູບມານີ້. ອັນນີ້ເວົ້າພື້ນວ່າ ອັນນີ້ຄົນບ້ານດຽວກັນ ສ່ຳລູກສ່ຳຫຼານສ່ຳນ້ອງເນາະ ແລະແມ່ຕຸສິດຄິດຈັ່ງວ່າລຸຕົນຊາດຊ່ອຍຊະ ຊ່ອຍຄົນອື່ນກໍຍັງຊ່ອຍ ເອົາເຂົ້າໄປແຈກກໍຍັງເອົາໄປ. ເຮົາກໍບໍ່ແມ່ນຄົນທີ່ແບບວ່າໃຈຈືດໃຈດຳ ສ້າງ ແມ່ນຊິວ່າຊິໄປແຕ່ສ້າງພາບໃນທາງອື່ນນະນະ ຄິດວ່າ ຕຸສິດຄິດວ່າຊີ້ນະ ກະຊ່ອຍຊະນ້ອງມະນາວເນາະ ຊ່ອຍເອົາບຸນ ຢ້ານໂລກລາວກຳເລີບຂຶ້ນອີກນະເຮີ້ຍ. ແມ່ນ. ແຕ່ວ່າກຳເລີບຂຶ້ນມັນຍາກເດ້ພີ່ນ້ອງ ມັນຊິເອົາຍາກອີກຄືແຕ່ເກົ່ານັ້ນ ເຫັນບໍ່? ແລ່ນອ້ອມບ້ານແຫຼະ ເວົ້າງ່າຍໆວ່າ ອັນນີ້ລາວມີສະຕິໄດ໋ ລາວໄປຫາເຫັດຫາໜໍ່ໝອກໜໍ່ໄມ້ ລາວໄປຜູ້ດຽວ ໄປ ຄືລາວເວົ້າ ລາວໄປວຽກນີ້ ລາວວ່າຝາກໄວ້ກ່ອນຂະໜົມ ຈັ່ງໄດ້ມາເອົາ ລາວກໍໄປຄາວດຽວ ແລ້ວກະກັບມາເລີຍເດ້ ລາວກໍນັ່ງລົດໄຖກັບມາຄາວດຽວໜຶ່ງ ລາວກໍມາເອົາຂອງກິນ ແລ້ວລາວກໍເມືອເຮືອນ ເມືອເອົາຂະໜົມເດ້ ຊື້ຂະໜົມມາຝາກນະ ລາວກໍບໍ່ໄດ້ ໂອ້ ແຕ່ເກົ່ານີ້ ຄັນເຫັນສົ້ນ ເຫັນດາກໄວ້ ເຫັນດາກໄວໆ ນ້ອງມະນາວມານີ້ ບໍ່ເກີນຊົ່ວໂມງໜຶ່ງ ຫຼືວ່າ 30 ນາທີນີ້ ເຫັນໂລດດອກ ນ້ອງເພິ່ນກັບແມ່ເພິ່ນນະ ຍ່າງມານຳກົ້ນໂລດ ໄວໆໆໆ ຍ່າງ ໄປທົ່ວທີບ. ລາວຊິຍ່າງນຳກົ້ນໂລດ ອັນນີ້ລາວກໍຊິໝັ້ນໃຈແລ້ວເນາະ ມະນາວອາການລາວກໍ ແຕ່ວ່າຍັງເດີພີ່ນ້ອງເດີ ຍັງບໍ່ໄດ້ 100% ເດີ ຕຸສິດຢືນຢັນໂລດວ່າ ອາການທີ່ລາວຍັງເປັນນີ້ແບບຍັງເປັນຊຶງລຶງ ຊຶງລຶງ ຊຶງລຶງ. ໂອ້ ຕ້ອງກິນຢາບໍ່ໃຫ້ຂາດ. ແມ່ນ ຍັງຢາກຊ້າບາງຢ່າງຫັ້ນນະ ບາງຄັ້ງເຮົາຖາມແລ້ວຍັງຢາກຊ້າ ຍັງຢາກຊ້າ ຍັງບໍ່ແບບ ຍັງບໍ່ 100% ເນາະ ຍັງບໍ່ 100% ເພາະສະນັ້ນແລ້ວຫັ້ນແຫຼະ ຈັ່ງວ່າບໍ່ຢາກໃຫ້ລາວຂາດຢາ ບໍ່ຢາກໃຫ້ລາວຂາດຢາດົນ. ຂາດເດືອນໜຶ່ງແລ້ວເດ້ນີ້. ຂາດເດືອນໜຶ່ງແຫຼະເພິ່ນວ່າ ແຫຼະ ເພາະສະນັ້ນກະຄືເວົ້າແຫຼະ ຄົນອື່ນເຮົາ ຕຸສິດບ້ານອື່ນ ຕຸສິດຍັງໄປຊ່ອຍເນາະ ນັບພາສາຫຍັງສ່ຳນີ້ ກັບແມ່ກໍເລີຍຕັດສິນໃຈວ່າ ລາວກໍເລີຍວ່າຊ່ອຍຊະເນາະ. ປົກກະຕິແມ່ແຮ່ງຢາກໃຫ້ຢາ ຖ່າຍຂອກຖ່າຍຄລິບມາຫຍັງ ໂອ້ ບໍ່ໄດ້ເດ້ແມ່ເອີຍວ່າ ບໍ່ໄດ້ເດ້ ກະຂ້ອຍນີ້ແຫຼະບໍ່ໄດ້ ຂ້ອຍຕັດໃຈຈາກ FC ບໍ່ໄດ້ ກໍຄືໃຈມັນຮັກໄປແລ້ວຫັ້ນນະພີ່ນ້ອງເນາະ ໃຈມັນຮັກໄປແລ້ວ. ອະໄລຕຸສິດກໍເລີຍຄິດເວົ້າກັບແມ່ກັບຄອບຄົວ ຫຼືວ່າໝູ່ຄູ່ຕຸສິດແຫຼະ ທີມງານປັນສຸກ ບໍ່ໄດ້ຄິດຫຍັງຫຼາຍ ມີເວລາກໍຖ່າຍ ບໍ່ມີກໍບໍ່ວ່າກັນ ແລ້ວກະຄິດຮອດຄືເກົ່າແຫຼະ FC ທຸກທ່ານເນາະ ພໍ່ຮັກແມ່ຮັກທຸກຄົນເດີ ທີ່ຢູ່ທາງຕ່າງປະເທດ ຫຼາຍໆຄົນ ທຸກທ່ານນະ ທີ່ເຄີຍຢູ່ຄຽງຂ້າງ ເຄີຍຊັບພອດ ເຄີຍ ວ່າຊິເປັນພີ່ເຈນແດ່ເນາະ ພໍ່ສອນເພັດ ພໍ່ບຸນເພັງ ຫຼາຍໆທ່ານ ພີ່ນ້ອງຫຼາຍໆທ່ານ ພີ່ອອດ ພີ່ຊາລາ ແລ້ວກະແມ່ ແມ່ຫຍັງຢູ່ເຢຍລະມັນເດ້. ແມ່ມອມ. ແມ່ມອມ ແຕ່ວ່າແມ່ມອມບໍ່ໄດ້ຕິດຕໍ່ຫາເພິ່ນເລີຍວ່າ ຫຼາຍຄົນຕຸສິດບໍ່ໄດ້ເຄີຍລືມບຸນລືມຄຸນເພິ່ນດອກ. ເພິ່ນຊ່ອຍໄປຫັ້ນມານີ້ ເພິ່ນກະເອົາເງິນເອົາຄຳໃຫ້ໃສ່ນ້ຳມູກນ້ຳມັນເນາະ ກະຂໍໃຫ້ບຸນກຸສົນທີ່ໄດ້ສ້າງໃຫ້ຮອດໃຫ້ເຖິງເພິ່ນ ໃຫ້ເພິ່ນໄດ້ຄືກັນ ພີ່ນ້ອງເອີຍເນາະ. ແລ້ວກະຖ້າບໍ່ໄດ້ເອີ່ຍຊື່ໃຜເນາະ ຕຸສິດກະເທິງຂັບລົດເທິງຖືໂທລະສັບເນາະ ມັນອາດຈະຄິດບໍ່ອອກ ພີ່ນ້ອງ ກໍຂໍໂທດຂໍອະໄພນຳເນາະ. ລຸຍ ລຸຍຄືເກົ່າຫັ້ນແຫຼະພີ່ນ້ອງ ເວົ້າງ່າຍໆ ບໍ່ໄດ້ຄິດຫຍັງຫຼາຍ ມີແຕ່ຜູ້ໃດດີມາກໍດີນຳ FC ຄືກັນ ບໍ່ວ່າໃຜຄືກັນເນາະ ຕຸສິດພ້ອມບວກທຸກສະຖານະການ. ໂອ້ ລາວໄຖນາຄັກແທ້ພີ່ນ້ອງ ຈັກເຫັນຫຼືບໍ່ນະ ບໍ່ລາວໄຖ ຕັກ ຕັກ ໄຖຫົດກະຊ່ຳນະ. ຕຸສິດງ່າຍໆ ແນວໃດກໍໄດ້ເນາະ ແນວໃດກໍໄດ້ງ່າຍໆ. ຄູ່ມື້ນີ້ບໍ່ໄດ້ຄິດຫຍັງຫຼາຍແຫຼະ ມີແຕ່ຕື່ນມາເຮັດວຽກຄ້າຂາຍ ຫາເງິນຫາຄຳ ເຮັດຊີວິດໃຫ້ມີຄວາມສຸກ ພີ່ນ້ອງເອີຍເນາະ. ຜູ້ໃດດີມາກໍດີນຳ ງ່າຍໆ ປະມານນີ້ທຸກຄົນ. ດຽວຂັບລົດກ່ອນຊິອອກນອກທາງໃຫຍ່ແຫຼະ ລົດຫຼາຍພີ່ນ້ອງ ປະມານນີ້. ດຽວຟັງເບິ່ງເດີ ມື້ອື່ນຕຸສິດຈັ່ງຊິໄປເອົາຊອງຢານຳນ້ອງມະນາວມາໄວ້ເດີບາດນີ້ທຸກຄົນເນາະ. ເອົາຊອງຢານຳນ້ອງມະນາວມາໄວ້ ແລ້ວໄປມຸກ ແລ້ວກໍຈັ່ງຊິໄປຕໍ່ຢາໃຫ້ເພິ່ນ ປະມານນີ້. ຂໍໃຫ້ທຸກຄົນທຸກທ່ານຢູ່ດີມີແຮງເດີພີ່ນ້ອງເດີ ສຸຂະພາບແຂງແຮງ ພໍ່ຮັກແມ່ຮັກເອື້ອຍຮັກທັງຫຼາຍທີ່ຢູ່ຕ່າງປະເທດ ປະມານນີ້. ຕຸສິດຊິໄດ້ກ່າວຄຳວ່າສະບາຍດີ ບາຍບາຍພີ່ນ້ອງ.